ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 2 ກໍລະກົດ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ທາບທາມບຸກຄະລາກອນຮັບເລືອກຕັ້ງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ. ກະຊວງປ້ອງກັນຄວາມສະຫງົບຈັດກອງປະຊຸມເຊື່ອມຊຶມເອກະສານ ແລະ ທາບທາມບຸກຄະລາກອນຜູ້ອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານກະຊວງປ້ອງກັນຄວາມສະຫງົບ ສະໄໝທີ 6 ຮອບທີ 1 ຂຶ້ນໃນວັນທີ 30 ມິຖຸນາ ປີ 2025 ຢູ່ກະຊວງດັ່ງກ່າວ, ໂດຍການເປັນປະທານຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຮອງລັດຖະມົນຕີ, ຄະນະປະຈຳພັກກະຊວງ, ຄະນະພັກກຸ່ມໃຫຍ່, ກົມກອງ, ວິທະຍາຄານ ແລະ ນາຍຕຳຫຼວດຫຼັກແຫຼ່ງເຂົ້າຮ່ວມ. ສະຫາຍ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຜັດປ່ຽນກັນເຜີຍແຜ່ເອກະສານກ່ຽວກັບການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ແລະ ເອກະສານຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ ເພື່ອເຮັດໃຫ້ພະນັກງານສະມາຊິກພັກມີຄວາມຮັບຮູ້ເຂົ້າໃຈກ່ຽວກັບຄວາມໝາຍ ແລະ ຄວາມສຳຄັນຂອງການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ, ເຂົ້າໃຈກ່ຽວກັບເນື້ອໃນຕ້ອງກຳແໜ້ນໃນການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ແລະ ເປັນເຈົ້າການນຳເອົາມະຕິກອງປະຊຸມໄປຈັດຕັ້ງປະຕິບັດຜັນຂະຫຍາຍໃຫ້ເກີດຜົນເປັນຈິງ. ໄປຈັດຕັ້ງຜັນຂະຫຍາຍໃຫ້ເກີດຜົນເປັນຈິງ ບົນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວ ເພື່ອປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ ຖືກຕ້ອງຕາມກົດລະບຽບພັກ ເພື່ອຄັດເລືອກບຸກຄະລາກອນທີ່ມີມາດຖານເງື່ອນໄຂຕາມທີ່ກຳນົດໄວ້ ປະກອບເຂົ້າໃນການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ. ວຽກງານພະນັກງານຂອງຂະແໜງການທ້ອງຖິ່ນ ສາມາດຕອບສະໜອງຄວາມຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ເພື່ອສ້າງຄວາມເຊື່ອໝັ້ນສັດທາຂອງມະຫາຊົນຕໍ່ການນຳພາຂອງຄະນະພັກແຕ່ລະຂັ້ນ ກໍຄືພະນັກງານສະມາຊິກພັກ. ພ້ອມນີ້ຍັງໄດ້ຜ່ານມາດຖານເງື່ອນໄຂຜູ້ອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ. ໃນພິທີ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ໄດ້ເນັ້ນໃຫ້ຍົກສູງຄວາມຮັບຜິດຊອບການເມືອງໃນການໃຊ້ສິດຂອງຕົນຢ່າງເຕັມສ່ວນ ພາຍໃຕ້ຫຼັກການນຳພາຂອງພັກ, ສຸມສະຕິປັນຍາເຂົ້າໃນການຄົ້ນຄິດຕຶກຕອງໃຫ້ຖີ່ຖ້ວນ, ຄັດເລືອກໃຫ້ໄດ້ຜູ້ທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ມີປະສົບການວຽກງານເກັ່ງດ້ານທິດສະດີ ແລະ ພຶດຕິກຳ, ມີຄວາມເປັນແບບຢ່າງທີ່ດີ, ຮູ້ເຕົ້າໂຮມຄວາມສາມັກຄີ, ໄດ້ຮັບຄວາມເຊື່ອຖືໄວ້ວາງໃຈຈາກສະມາຊິກພັກ, ນາຍ ແລະ ພົນຕຳຫຼວດພາຍໃນກົມກອງ. ຈາກນັ້ນກໍໄດ້ດຳເນີນການປ່ອນບັດທາບທາມບຸກຄະລາກອນຜູ້ອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ສະໄໝທີ 6 ຮອບທີ 1 ສຳເລັດຕາມລະດັບຄາດໝາຍ. ກອງປະຊຸມຂອງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ ເປີດກວ້າງຄັ້ງທີ 6 ສະໄໝທີ 2. ກອງປະຊຸມຂອງຄະນະບໍລິຫານງານພັກ ອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ ເປີດກວ້າງຄັ້ງທີ 6 ສະໄໝທີ 2 ໄດ້ຈັດຂຶ້ນໃນວັນທີ 30 ມິຖຸນາ ປີ 2025 ຢູ່ສະຖາບັນເຕັກໂນໂລຊີການສື່ສານ ຂໍ້ມູນຂ່າວສານ ໂດຍເປັນປະທານຂອງສະຫາຍ ສາດສະດາຈານ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຄະນະພັກ, ຄະນະປະຈຳພັກ ແລະ ສະມາຊິກພັກເຂົ້າຮ່ວມ. ໃນພິທີ ທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ໄດ້ກ່າວວ່າ ກອງປະຊຸມຄັ້ງນີ້ມີຄວາມໝາຍສຳຄັນ ເພາະວ່າຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳເຫັນໃສ່ບົດສະຫຼຸບຕີລາຄາການເຄື່ອນໄຫວ ນຳພາຂອງຄະນະບໍລິຫານງານພັກກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງຮຽກຮ້ອງໃຫ້ຜູ້ເຂົ້າຮ່ວມກອງປະຊຸມ ເຊີດຊູ ແລະ ຍົກສູງຄວາມຮັບຜິດຊອບຂອງຕົນ, ສຸມສະຕິປັນຍາໃນການຄົ້ນຄວ້າ ແລະ ປະກອບຄຳເຫັນຢ່າງກົງໄປກົງມາ, ຖືກຕ້ອງ, ຖືກກັບສະພາບຕົວຈິງຂອງການເຄື່ອນໄຫວນຳພາຂອງຄະນະບໍລິຫານງານພັກກະຊວງ ເພື່ອຊອກໃຫ້ເຫັນດ້ານຕັ້ງໜ້າທີ່ພົ້ນເດັ່ນ ແລະ ຂໍ້ຄົງຄ້າງທີ່ຈະໄດ້ພ້ອມກັນຄົ້ນຄວ້າປັບປຸງໃນຕໍ່ໜ້າ. ໃນກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານກ່ຽວກັບຄວາມພ້ອມການກະກຽມດ້ານເນື້ອໃນກອງປະຊຸມໃຫຍ່ຄັ້ງທີ 3 ຂອງອົງຄະນະພັກກະຊວງ, ຄວາມພ້ອມການກະກຽມດ້ານບຸກຄະລາກອນ ແລະ ປ້ອງກັນຄວາມສະຫງົບ, ຄວາມພ້ອມການກະກຽມດ້ານຂະບວນການ, ຄວາມພ້ອມການກະກຽມດ້ານເສດຖະກິດບໍລິຫານ ແລະ ພິທີການຂອງກອງປະຊຸມໃຫຍ່ຄັ້ງທີ 3 ຂອງອົງຄະນະພັກກະຊວງ ແລະ ຜ່ານຮ່າງລາຍງານການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານ, ພະນັກງານລົງຮາກຖານ. ຈາກນັ້ນກໍໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ເນື້ອໃນບົດລາຍງານມີຄວາມສົມບູນຍິ່ງຂຶ້ນ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ປະກາດການຈັດຕັ້ງພະນັກງານຂັ້ນສູງ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ຈັດພິທີປະກາດການຈັດຕັ້ງຂຶ້ນໃນວັນທີ 1 ກໍລະກົດ ປີ 2025 ທີ່ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມສາດ ເຊິ່ງມີທ່ານ ກອງແກ້ວ ໄຊສົງຄາມ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ພ້ອມດ້ວຍຮອງປະທານ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ທ່ານນາງ ກັນຍາ ແສງແກ້ວ ວົງພະຈັນ ຮອງຫົວໜ້າກົມຄຸ້ມຄອງພະນັກງານຄະນະຈັດຕັ້ງສູນກາງພັກ ໄດ້ຜ່ານຄຳສັ່ງຂອງນາຍົກລັດຖະມົນຕີວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ໂດຍຍົກຍ້າຍທ່ານ ກີແກ້ວ ຈັນທະບູລີ ຮອງປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ພ້ອມນີ້ຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີວ່າດ້ວຍການແຕ່ງຕັ້ງຮອງປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໂດຍແຕ່ງຕັ້ງທ່ານ ສະຖາບັນດິດ ອິນຊີຊຽງໃໝ່ ເປັນຮອງສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ. ໃນພິທີ ທ່ານ ກອງແກ້ວ ໄຊສົງຄາມ ໄດ້ກ່າວວ່າ ການຍົກຍ້າຍແຕ່ງຕັ້ງຊັບຊ້ອນຈັດວາງພະນັກງານທຸກປະເພດ ໂດຍສະເພາະພະນັກງານການນຳ, ພະນັກງານນຳພາຄຸ້ມຄອງແຕ່ລະຂັ້ນ ແມ່ນຄວາມຕ້ອງການຂອງໜ້າທີ່ການເມືອງຢູ່ແຕ່ລະບ່ອນ ແລະ ເປັນການປະຕິບັດລະບຽບການສັບປ່ຽນໝູນວຽນໜ້າທີ່ວຽກງານຂອງພະນັກງານການນຳ ໃນລະບົບການຈັດຕັ້ງຂອງພັກລັດ ແລະ ອົງການຈັດຕັ້ງມະຫາຊົນທີ່ເຄີຍປະຕິບັດຜ່ານມາ ຖືເປັນວຽກງານປົກກະຕິ ແລະ ແມ່ນຫຼັກການອັນໜຶ່ງຂອງພັກໃນວຽກງານພະນັກງານ ເພື່ອປັບປຸງໃຫ້ດີຂຶ້ນເລື້ອຍໆ, ທັງເປັນການຍົກລະດັບພະນັກງານການນຳຄຸ້ມຄອງ ໃຫ້ມີຄວາມຮັບຮູ້, ຄວາມສາມາດນຳພາຮອບດ້ານ. ນອກນີ້ ທ່ານຍັງສະເໜີໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ກຳແໜ້ນສິດໜ້າທີ່ພາລະບົດບາດຂອງຕົນ, ຮັບປະກັນໃຫ້ແທດເໝາະການປະຕິບັດລັດຖະທຳມະນູນ, ກົດໝາຍ ແລະ ລະບຽບຫຼັກການຂອງພັກລັດ, ປະຕິບັດລະບອບລວມສູນປະຊາທິປະໄຕ, ມີການແບ່ງງານ, ແບ່ງຄວາມຮັບຜິດຊອບຢ່າງຈະແຈ້ງ, ເຮັດວຽກງານຢ່າງມີແຜນການ, ນຳເອົາຄວາມຮູ້ຄວາມສາມາດນຳມາພັດທະນາອົງກອນຂອງຕົນໃຫ້ດີຂຶ້ນ, ມີຈຸດສຸມ, ມີຄາດໝາຍ, ມີການກວດກາ, ສະຫຼຸບຕີລາຄາ, ປະເມີນຜົນ, ຖອດຖອນບົດຮຽນໄປພ້ອມ, ສືບຕໍ່ຮັກສາມູນເຊື້ອຄວາມສາມັກຄີເປັນເອກະພາບພາຍໃນພັກ ແລະ ໝູ່ຄະນະ. ກຳແໜ້ນເປັນເອກະພາບດ້ານການເມືອງ, ແນວຄິດການຈັດຕັ້ງ ແລະ ເສີມຂະຫຍາຍປະຊາທິປະໄຕພາຍໃນພັກຢ່າງເລິກເຊິ່ງ, ສ້າງຄວາມເປັນແບບຢ່າງທີ່ດີໃນດ້ານຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ, ແບບແຜນດຳລົງຊີວິດ, ຖືຜົນປະໂຫຍດລວມຂອງຊາດສູງກວ່າຜົນປະໂຫຍດສ່ວນຕົວ. ກຽມຄວາມພ້ອມໃຫ້ກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນຊາວໜຸ່ມທົ່ວປະເທດ. ກອງປະຊຸມສາມັນຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 8 ຈັດຂຶ້ນໃນວັນທີ 30 ມິຖຸນາ ຫາວັນທີ 1 ກໍລະກົດ ປີ 2025 ຢູ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໂດຍເປັນປະທານຂອງສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຮອງເລຂາຄະນະບໍລິຫານງານພັກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີບັນດາເລຂາທິການ, ກຳມະການຄະນະບໍລິຫານງານ, ເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ກະຊວງ, ອົງການ, ແຂວງ, ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ມອນໄຊ ລາວມົວຊົງ ໄດ້ກ່າວວ່າ ກອງປະຊຸມຄັ້ງນີ້ເປັນການກຽມຄວາມພ້ອມຮອບດ້ານໃນກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນຊາວໜຸ່ມທົ່ວປະເທດທີ່ຈະເປີດຂຶ້ນໃນໄວໆນີ້. ເນື້ອໃນ ແລະ ຂະບວນການຈະມີຫຼາຍ, ເຊິ່ງໃນວາລະກອງປະຊຸມຄັ້ງນີ້ຈະໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ, ຮ່າງບົດສະຫຼຸບຕີລາຄາແຜນພັດທະນາຊາວໜຸ່ມເຍົາວະຊົນ 5 ປີຄັ້ງທີ 2, ໝາຍຄວາມວ່າ ເຈັດແຜນງານ 40 ໂຄງການ, ຮ່າງແຜນພັດທະນາຊາວໜຸ່ມເຍົາວະຊົນ, ບັນດາວິໄສທັດ, ຍຸດທະສາດແຜນພັດທະນາ 5 ປີຄັ້ງທີ 3 2026 ຫາ 2030 ແລະ ພ້ອມກັນສະຫຼຸບຕີລາຄາ ສີ່ບຸກຂອງຊາວໜຸ່ມ, ສາມດີ ສີ່ຮູ້ຂອງເຍົາວະຊົນໃນໄລຍະທ້າຍສະໄໝ ແລະ ສະໄໝຕໍ່ໄປ. ຜ່ານກົດໝາຍວ່າດ້ວຍຊາວໜຸ່ມ ແລະ ກົດລະບຽບຂອງຄະນະຊາວໜຸ່ມ, ເຊິ່ງບາງມາດຕາຈະໄດ້ປັບປຸງ, ໂດຍສະເພາະກົດລະບຽບຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ບົດສຳຫຼວດການນຳພາຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 8 ກ່ຽວກັບຈຸດດີ, ຈຸດອ່ອນ, ຜົນງານ ແລະ ບົດຮຽນທີ່ຖອດຖອນໄດ້ໃນສະໄໝຜ່ານມາ, ບົດຮຽນໃນຕໍ່ໜ້າ ແລະ ແບບແຜນການນຳພາຊີ້ນຳຕາມກົດໝາຍວ່າດ້ວຍຄະນະຊາວໜຸ່ມທີ່ກຳນົດໄວ້ ແລະ ຈະໄດ້ທາບທາມບຸກຄະລາກອນຮອບທີ 1 ຕາມວາລະທີ່ກຳນົດໄວ້. ນອກນີ້ຍັງມີເອກະສານສຳຄັນຈຳນວນໜຶ່ງ, ໂດຍສະເພາະເອກະສານຂອງບັນດາຫົວໜ້າກົມ ເພື່ອເປັນຄູ່ມືຮັບໃຊ້ໃນການຊີ້ນຳ ແລະ ເຫັນວ່າເອກະສານດັ່ງກ່າວລ້ວນແຕ່ເປັນເນື້ອໃນທີ່ສຳຄັນ, ມີຄວາມຈຳເປັນຈະຕ້ອງໄດ້ພິຈາລະນາຄົ້ນຄວ້າຮັບຮອງໃນວາລະກອງປະຊຸມຄັ້ງນີ້ ເພື່ອກະກຽມໃຫ້ກອງປະຊຸມຄັ້ງທີ 9 ຜູ້ແທນຊາວໜຸ່ມທົ່ວປະເທດ, ຈຶ່ງຂໍຮຽກຮ້ອງໃຫ້ຜູ້ເຂົ້າຮ່ວມຍົກສູງຄວາມຮັບຜິດຊອບ, ຄົ້ນຄວ້າປະກອບຄຳເຫັນຢ່າງກົງໄປກົງມາ, ສົມກັບເປັນຕົວແທນຂອງຊາວໜຸ່ມໃນຂົງເຂດທີ່ໄດ້ຜ່ານກອງປະຊຸມໃນການຄັດເລືອກແຕ່ລະຂັ້ນ ເພື່ອຈະມາມີຄຳເຫັນ, ໂດຍສະເພາະຕໍ່ເນື້ອໃນທີ່ກຳນົດໄວ້ຈະປັບປຸງເພີ່ມໃນຈຸດໃດ ເພື່ອແທດເໝາະ, ມີວິທະຍາສາດ ແລະ ຫັນເຂົ້າສູ່ລວງເລິກດ້ວຍຄຸນນະພາບສູງ. ອົງການປົກຄອງນະຄອນຫຼວງວຽງຈັນພິຈາລະນາຫຼາຍບັນຫາສຳຄັນ. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 48 ເປີດກວ້າງ ຈັດຂຶ້ນໃນວັນທີ 1 ກໍລະກົດ ປີ 2025 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຮອງເຈົ້າຄອງ, ຫົວໜ້າພະແນກການ, ເຈົ້າເມືອງ ແລະ ອົງການທຽບເທົ່າເຂົ້າຮ່ວມ. ກອງປະຊຸມຄັ້ງນີ້ສຸມໃສ່ພິຈາລະນາ, ຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຫຼາຍບັນຫາສຳຄັນ ກ່ຽວກັບວຽກງານຂອງອົງການປົກຄອງນະຄອນຫຼວງວຽງຈັນໃນໄລຍະຜ່ານມາ ແລະ ໃນຕໍ່ໜ້າ ໃຫ້ມີຜົນສຳເລັດ ເປັນຕົ້ນ ຮັບຟັງການລາຍງານກ່ຽວກັບການປັບປຸງກົງຈັກການຈັດຕັ້ງຈຳນວນໜຶ່ງຂອງອົງການປົກຄອງນະຄອນຫຼວງວຽງຈັນ ແລະ ອົງການປົກຄອງເມືອງຢູ່ນະຄອນຫຼວງວຽງຈັນ, ບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີ 2025 ຂອງນະຄອນຫຼວງວຽງຈັນ ແລະ ການດັດແກ້ງົບປະມານແຫ່ງລັດປະຈຳປີ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາປະຊາຊົນນະຄອນຫຼວງວຽງຈັນ, ແຜນການປ້ອງກັນ ແລະ ຄວບຄຸມໄພພິບັດ ຕ້ານນ້ຳຖ້ວມປະຈຳປີ 2025 ຢູ່ນະຄອນຫຼວງວຽງຈັນ, ແຜນການກະກຽມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບ, ການກະກຽມແຜນຜັງການຈັດງານວາງສະແດງສິນຄ້າໃນງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025, ການສະເໜີຂໍເພີ່ມອາຍຸສຳປະທານທີ່ດິນບໍລິເວນຄູກັນນ້ຳຖ້ວມແຄມຂອງຕື່ມອີກ 20 ປີ ຈາກອາຍຸເດີມ 30 ປີ ເພີ່ມອີກ 20 ປີ ເປັນ 50 ປີ ຂອງລັດວິສາຫະກິດສ່ວນບຸກຄົນຟູຈິ ວາລະບົດສະຫຼຸບສະພາບພົ້ນເດັ່ນ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມປະຈຳ 6 ເດືອນທ້າຍປີ 2025 ຂອງອົງການປົກຄອງນະຄອນຫຼວງວຽງຈັນຈຳນວນໜຶ່ງ. ໃນໂອກາດນີ້ຍັງໄດ້ຮັບຟັງການໂອ້ລົມຈາກທ່ານເຈົ້າຄອງນະຄອນຫຼວງວຽງຈັນ ເພື່ອຊີ້ນຳ ແລະ ເປັນທິດທາງໃນການຈັດຕັ້ງປະຕິບັດວຽກງານແຕ່ລະຂົງເຂດ ກໍຄືການດຳເນີນວຽກງານຕ່າງໆໃນຕໍ່ໜ້າ. ຮັດແໜ້ນສາຍພົວພັນມິດຕະພາບການຮ່ວມມືຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ຄູ່ຮ່ວມຊະຕາກຳລາວ-ຈີນ. ພິທີພົບປະສອງຝ່າຍລະຫວ່າງຄະນະຜູ້ແທນສະພາປະຊາຊົນນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະສະພາຜູ້ແທນປະຊາຊົນແຂວງກວາງຕຸງ ສາທາລະນະລັດປະຊາຊົນຈີນ ໄດ້ຈັດຂຶ້ນໃນວັນທີ 30 ມິຖຸນາ ປີ 2025 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ເຊິ່ງຝ່າຍລາວນຳໂດຍສະຫາຍນາງ ລຳພອຍ ສີອັກຂະຈັນ ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ຝ່າຍຈີນນຳໂດຍສະຫາຍ ຫຼຸຍ ເຢເຊິງ ຄະນະພັກ, ຄະນະກຳມະການປະຈຳສະພາຜູ້ແທນປະຊາຊົນແຂວງກວາງຕຸງ ພ້ອມດ້ວຍຄະນະເຂົ້າຮ່ວມ. ການພົບປະຄັ້ງນີ້, ສອງຝ່າຍກໍໄດ້ຜັດປ່ຽນກັນລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃຫ້ກັນຊາບ, ພ້ອມທັງແລກປ່ຽນບົດຮຽນຫຼາຍດ້ານກ່ຽວກັບວຽກງານສະພາປະຊາຊົນ, ໂດຍສະເພາະ ພາລະບົດບາດດ້ານການຕິດຕາມກວດກາທີ່ຕິດພັນກັບການກວດກາງົບປະມານ, ເຊິ່ງສອງຝ່າຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບ, ການຮ່ວມມືທີ່ເປັນມູນເຊື້ອທີ່ດີ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນໃນໄລຍະຜ່ານມາ ແລະ ຈະສືບຕໍ່ຊຸກຍູ້ການພົວພັນຮ່ວມມືສອງສະພາໃນຕໍ່ໜ້າ ໃຫ້ມີຄວາມເລິກເຊິ່ງຍິ່ງຂຶ້ນ. ຈຸດປະສົງການພົບປະດັ່ງກ່າວ ເພື່ອຈັດຕັ້ງຜັນຂະຫຍາຍ ແລະ ເປັນຕົວແທນທີ່ດີໃນການປະກອບສ່ວນໃຫ້ການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ແລະ ຄູ່ຮ່ວມຊະຕາກຳລາວ-ຈີນ. ເຂົ້າໃນການພັດທະນາດ້ານຊັບພະຍາກອນມະນຸດພື້ນຖານໂຄງລ່າງຂອງນະຄອນຫຼວງວຽງຈັນ, ທັງເປັນການສ້າງຄວາມຮັບຮູ້ເຂົ້າໃຈ ໃຫ້ບົດຮຽນປະສົບການເຊິ່ງກັນແລະກັນ ໃນຂົງເຂດການຮ່ວມມືດ້ານສະພາປະຊາຊົນຂັ້ນແຂວງ, ດ້ານວິຊາການສະເພາະ ແລະ ການຄຸ້ມຄອງເສດຖະກິດສັງຄົມ, ໂດຍສະເພາະປະສົບການ ແລະ ຮູບແບບວິທີການດຳເນີນກ່ຽວກັບວຽກງານນະໂຍບາຍ, ລະບຽບກົດໝາຍດ້ານການກວດກາ, ຕິດຕາມງົບປະມານ ແລະ ບັນຫາອື່ນໆ ທີ່ສອງຝ່າຍມີຄວາມສົນໃຈ. ໃນໂອກາດນີ້, ຄະນະຜູ້ແທນສະພາປະຊາຊົນແຂວງກວາງຕຸງ ຍັງໄດ້ມອບງົບປະມານ 50,000 ໂດລາສະຫະລັດ ໃຫ້ສະພາປະຊາຊົນນະຄອນຫຼວງວຽງຈັນ ເພື່ອນຳໃຊ້ໃນວຽກງານພັດທະນາກິລາ ເນື່ອງໃນໂອກາດຄົບຮອບ 10 ປີແຫ່ງການສ້າງຕັ້ງນະຄອນ ແລະ ແຂວງມິດຕະພາບ ລະຫວ່າງນະຄອນຫຼວງວຽງຈັນ ແລະ ແຂວງກວາງຕຸງ ປີ 2015 ຫາປີ 2025 ຕື່ມອີກ. ສະຫຼອງວັນຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍກາງສາກົນ ປີ 2025. ກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍກາງ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີສະເຫຼີມສະຫຼອງວັນຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍກາງສາກົນ ປະຈຳປີ 2025 ຂຶ້ນໃນວັນທີ 27 ມິຖຸນາ ປີ 2025 ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມໃນພິທີມີທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມຈຸລະວິສາຫະກິດຂະໜາດນ້ອຍກາງ, ມີທ່ານ ດາວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ບັນດາກົມພາກທຸລະກິດ, ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາ, ຜູ້ສະໜັບສະໜູນ, ສະມາຄົມທຸລະກິດ, ທະນາຄານ, ສະຖາບັນການເງິນ ແລະ ຜູ້ປະກອບກິດຈະການທີ່ໄດ້ຮັບທຶນຈາກກອງທຶນສົ່ງເສີມຈຸລະວິສາຫະກິດຂະໜາດນ້ອຍກາງເຂົ້າຮ່ວມ. ໂດຍອີງຕາມຍັດຕິຂອງສະມັດຊາໃຫຍ່ສະຫະປະຊາຊາດ ສະບັບເລກທີ A/RES/71/276 ລົງວັນທີ 11 ເມສາ 2017 ກຳນົດເອົາວັນທີ 27 ມິຖຸນາຂອງທຸກປີ ເປັນວັນຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍກາງສາກົນ ແລະ ໄດ້ເຊີນຊວນໃຫ້ປະເທດສະມາຊິກ ສະເຫຼີມສະຫຼອງຕາມເຫັນສົມຄວນ. ສຳລັບລາວເຮົາໄດ້ຈັດງານສະເຫຼີມສະຫຼອງວັນດັ່ງກ່າວມາແລ້ວຫົກຄັ້ງ ພາຍໃຕ້ການກຳນົດຫົວຂໍ້ຈາກອົງການສະຫະປະຊາຊາດໃນແຕ່ລະປີ. ສຳລັບປີ 2025 ກະຊວງອຸດສາຫະກຳ ແລະ ການຄ້າ ໄດ້ສະເຫຼີມສະຫຼອງວັນດັ່ງກ່າວ ພາຍໃຕ້ຫົວຂໍ້ ຜົນງານການຈັດຕັ້ງປະຕິບັດວຽກງານສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍກາງ ແຕ່ປີ 2021 ຫາ 2025. ຈຸດປະສົງຂອງງານເພື່ອເປັນການສ້າງຄວາມຮັບຮູ້ໃນສັງຄົມກ່ຽວກັບການສົ່ງເສີມຈຸລະວິສາຫະກິດຂະໜາດນ້ອຍກາງຂອງພາກລັດ ກໍຄືການສົ່ງເສີມຜູ້ປະກອບກິດຈະການໂດຍຜ່ານບັນດານະໂຍບາຍຕ່າງໆຂອງແຜນພັດທະນາຈຸລະວິສາຫະກິດຂະໜາດນ້ອຍກາງ 2021 ຫາ 2025 ເພື່ອສະຫຼຸບຜົ ຜົນສຳເລັດໃນການຈັດຕັ້ງປະຕິບັດວຽກງານສົ່ງເສີມຈຸລະວິສາຫະກິດຂະໜາດນ້ອຍກາງໃນ 5 ປີຜ່ານມາ, ພ້ອມທັງເປັນການປຸກລະດົມໃຫ້ທົ່ວສັງຄົມເຂົ້າໃຈເຖິງຄວາມສຳຄັນ ແລະ ຫັນມາເປັນຜູ້ປະກອບກິດຈະການ ໂດຍສອດຄ່ອງກັບນະໂຍບາຍການສົ່ງເສີມຈຸລະວິສາຫະກິດຂະໜາດນ້ອຍກາງຂອງລັດຖະບານ ໃນການສ້າງປະຊາກອນທຸລະກິດໃຫ້ເພີ່ມຂຶ້ນ, ເຊິ່ງພາຍໃນງານມີການວາງສະແດງຮູບພາບການເຄື່ອນໄຫວວຽກງານສົ່ງເສີມຈຸລະວິສາຫະກິດຂະໜາດນ້ອຍກາງ, ການເສວະນາ, ປຶກສາຫາລື, ແລກປ່ຽນຂໍ້ມູນຂອງພາກລັດ ແລະ ພາກທຸລະກິດ ກ່ຽວກັບຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານສົ່ງເສີມຈຸລະວິສາຫະກິດຂະໜາດນ້ອຍກາງໃນ 5 ປີຜ່ານມາຕື່ມອີກ. ຫ້ອງການກອງທຶນປົກປັກຮັກສາສິ່ງແວດລ້ອມສະໜອງທຶນໃຫ້ເກົ້າໂຄງການຍ່ອຍ. ພິທີລົງນາມສັນຍາສະໜອງທຶນໃຫ້ໂຄງການຍ່ອຍທີ່ໄດ້ຮັບທຶນສະໜັບສະໜູນຈາກຫ້ອງການກອງທຶນປົກປັກຮັກສາສິ່ງແວດລ້ອມເກົ້າໂຄງການ ໄດ້ຈັດຂຶ້ນໃນວັນທີ 30 ມິຖຸນາ ປີ 2025 ຢູ່ຫ້ອງການກອງທຶນປົກປັກຮັກສາສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍມີທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານນາງປະລິນຍາເອກ ບຸບຜາມາ ໂພທິສານ ຮັກສາການຫົວໜ້າກອງທຶນປົກປັກຮັກສາສິ່ງແວດລ້ອມ, ພ້ອມດ້ວຍຫົວໜ້າກົມ ແລະ ຄະນະວິຊາການເຂົ້າຮ່ວມ. ຈຸດປະສົງເພື່ອສະໜອງທຶນພາຍໃນໃຫ້ພາກສ່ວນຕ່າງໆທີ່ໄດ້ສະເໜີໂຄງການຂໍນຳໃຊ້ທຶນຈາກກອງທຶນປົກປັກຮັກສາສິ່ງແວດລ້ອມ ໄດ້ຮັບອະນຸມັດການສະໜອງທຶນເພື່ອນຳໃຊ້ໃນວຽກງານດ້ານການຄຸ້ມຄອງຊັບພະຍາກອນທຳມະຊາດ ແລະ ປົກປັກຮັກສາສິ່ງແວດລ້ອມ, ເຊິ່ງໂຄງການໄດ້ຮັບທຶນປະກອບມີເກົ້າໂຄງການ, ລວມງົບປະມານ 5 ຕື້ກວ່າກີບ, ເຊິ່ງນອນໃນຫ້າບຸລິມະສິດ ຫ້ວງທຶນຂອງກອງທຶນປົກປັກຮັກສາສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ຄື ຫ້ວງທຶນດ້ານນະໂຍບາຍ ແລະ ສ້າງຄວາມເຂັ້ມແຂງດ້ານສິ່ງແວດລ້ອມ ໜຶ່ງໂຄງການ, ຫ້ວງທຶນດ້ານອະນຸຮັກຊີວະນານາພັນ ລວມທັງປ່າໄມ້ ແລະ ພັດທະນາຊຸມຊົນ ໜຶ່ງໂຄງການ, ຫ້ວງທຶນດ້ານສິ່ງແວດລ້ອມ ລວມທັງການຄວບຄຸມມົນລະພິດ ສີ່ໂຄງການ, ຫ້ວງທຶນຄຸ້ມຄອງຊັບພະຍາກອນນ້ຳແບບຍືນຍົງ ໜຶ່ງໂຄງການ ແລະ ຫ້ວງທຶນດ້ານການຄຸ້ມຄອງການປ່ຽນແປງດິນຟ້າອາກາດ ສອງໂຄງການ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ພັກຄອມມູນິດຈີນທົບທວນຄືນກົດລະບຽບການປະຕິບັດງານຂອງອົງການຕັດສິນນະໂຍບາຍ. ກົມການເມືອງສູນກາງພັກຄອມມູນິດຈີນ ໄດ້ຈັດກອງປະຊຸມຂຶ້ນເມື່ອບໍ່ດົນມານີ້ ໂດຍໄດ້ທົບທວນຄືນກົດລະບຽບໃນການປະຕິບັດງານຂອງອົງການຕັດສິນນະໂຍບາຍ, ປຶກສາຫາລື ແລະ ການປະສານງານຂອງສູນກາງພັກ. ທ່ານ ສີ ຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ເປັນປະທານກອງປະຊຸມ. ກອງປະຊຸມໄດ້ຊີ້ໃຫ້ເຫັນວ່າ ການຈັດຕັ້ງປະຕິບັດອົງການຕັດສິນນະໂຍບາຍ, ປຶກສາຫາລື ແລະ ການປະສານງານຂອງສູນກາງພັກ ເປັນການຈັດວາງດ້ານລະບຽບການທີ່ສຳຄັນແຫ່ງການປັບປຸງການນຳພາທີ່ລວມສູນເປັນເອກະພາບຕໍ່ວຽກງານສຳຄັນ ແລະ ຊຸກຍູ້ການຈັດຕັ້ງປະຕິບັດໜ້າທີ່ວຽກງານສຳຄັນຂອງສູນກາງພັກ. ການວາງກົດລະບຽບດັ່ງກ່າວ ໄດ້ເຮັດໃຫ້ການສ້າງຕັ້ງ, ການກຳນົດໜ້າທີ່ ແລະ ການປະຕິບັດງານຂອງອົງການຕັດສິນນະໂຍບາຍ, ປຶກສາຫາລື ແລະ ການປະສານງານຂອງສູນກາງພັກ ໄດ້ມາດຕະຖານຍິ່ງຂຶ້ນ, ເຊິ່ງມີຄວາມໝາຍສຳຄັນຕໍ່ການເສີມຂະຫຍາຍບົດບາດຕົວຈິງເຂົ້າໃນວຽກງານວາງແຜນສູນກາງ ແລະ ການປະສານງານເປັນເອກະພາບກັນ, ການຊຸກຍູ້ແບບກວມລວມ ແລະ ການຕິດຕາມການປະຕິບັດງານທີ່ສຳຄັນ. ຫວຽດນາມປະກາດໂຮມຫົວໜ່ວຍບໍລິຫານຢູ່ທ້ອງຖິ່ນຕ່າງໆ. ເມື່ອບໍ່ດົນມານີ້, ທົ່ວປະເທດຫວຽດນາມໄດ້ຈັດພິທີປະກາດມະຕິຂໍ້ຕົກລົງສະບັບຕ່າງໆຂອງສູນກາງ ແລະ ທ້ອງຖິ່ນ ກ່ຽວກັບການໂຮມຫົວໜ່ວຍບໍລິຫານຂັ້ນແຂວງ, ຕາແສງ, ສ້າງຕັ້ງອົງການຈັດຕັ້ງພັກ, ສະພາປະຊາຊົນ, ຄະນະກຳມະການປະຊາຊົນ, ແນວໂຮມປະເທດຂັ້ນແຂວງ, ນະຄອນ, ຕາແສງ ແລະ ເຂດພິເສດ. ທ່ານ ໂຕເຫຼີມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ກ່າວມີຄຳເຫັນໃນພິທີປະກາດທີ່ນະຄອນໂຮຈິມິນວ່າ, ການເຄື່ອນໄຫວຮູບແບບອຳນາດການປົກຄອງສອງຂັ້ນ ໃຫ້ນະຄອນໂຮຈິມິງເປີດກວ້າງ ບໍ່ພຽງແມ່ນເຫດການດ້ານການບໍລິຫານເທົ່ານັ້ນ, ຫາກຍັງແມ່ນບາດກ້າວຫັນປ່ຽນຍຸດທະສາດ, ແມ່ນຄວາມຮຽກຮ້ອງຢ່າງມີພາວະວິໄສຂອງປະຊາຊົນ ແລະ ປະເທດຊາດ ໃນການເຄື່ອນໄຫວສ້າງເຂດກຳລັງໜູນພັດທະນາຂອງຫວຽດນາມ ແລະ ພາກພື້ນ. ເຂດພັດທະນາໃໝ່ໄດ້ສ້າງຂຶ້ນບົນວິໄສທັດຍາວໄກ, ມຸ່ງໄປເຖິງການພັດທະນາຢ່າງຄົບຊຸດ, ຍືນຍົງ ແລະ ມີວິທະຍາສາດ. ນີ້ແມ່ນບາດກ້າວນຳໜ້າ, ມີລັກສະນະບຸກທະລຸໃນການປັບປຸງກົນຈັກການຈັດຕັ້ງອຳນາດການປົກຄອງເຂດຕົວເມືອງ, ສ້າງເງື່ອນໄຂສະດວກໃຫ້ແກ່ການພັດທະນາຢ່າງວ່ອງໄວ, ແຂງແຮງ, ມີປະສິດທິຜົນຂອງການຫັນເປັນຕົວເມືອງສູງທີ່ສຸດໃນທົ່ວປະເທດ. ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນຝົນຕົກໜັກ, ນ້ຳຖ້ວມ, ດິນເຈື່ອນ ປະຈຳວັນທີ 2 ກໍລະກົດ 2025. ຮ່ອງຄວາມກົດດັນອາກາດຕ່ຳຈະພາດຜ່ານພາກເໜືອຫາພາກກາງຂອງປະເທດລາວ, ປ່ອງໃສ່ຫຍ່ອມຄວາມກົດດັນອາກາດຕ່ຳທີ່ປົກຄຸມຢູ່ປະເທດຫວຽດນາມ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ ທີ່ຈະມີກຳລັງແຮງເພີ່ມຂຶ້ນ, ເຊິ່ງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະຕົກໜັກຫາໜັກຫຼາຍຢູ່ບາງທ້ອງຖິ່ນແຂວງພາກເໜືອ, ພາກກາງ ແລະ ບາງທ້ອງຖິ່ນແຂວງພາກໃຕ້ ເຊັ່ນ ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ, ຫຼວງພະບາງ, ໄຊຍະບູລີ, ນະຄອນຫຼວງວຽງຈັນ, ແຂວງວຽງຈັນ, ໄຊສົມບູນ, ບໍລິຄຳໄຊ, ເຊກອງ ແລະ ອັດຕະປື ໃນໄລຍະວັນທີ 2 ຫາວັນທີ 3 ກໍລະກົດ 2025 ນີ້. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນ, ອົງການປົກຄອງທ້ອງຖິ່ນແຕ່ລະພາກສ່ວນ, ຜູ້ທີ່ອາໄສລຽບຕາມແຄມແມ່ນ້ຳ ແລະ ເຂດພື້ນທີ່ຕ່ຳ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືກັບສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ເກີດດິນເຈື່ອນ, ນ້ຳຖ້ວມຊຸ ແລະ ນ້ຳຖ້ວມຍື່ງ ທີ່ຈະສົ່ງຜົນເສຍແກ່ຊີວິດ ແລະ ຊັບສິນອັນມີຄ່າ. ສຳລັບຜູ້ທີ່ຈະເດີນທາງຜ່ານພູສູງ ຕ້ອງໄດ້ກວດສອບສະພາບອາກາດ, ສະພາບຫົນທາງ ແລະ ສະພາບພາຫະນະກ່ອນອອກເດີນທາງ. ພ້ອມນີ້ ຂໍໃຫ້ຕິດຕາມຂໍ້ມູນຂ່າວສານພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງເປັນປະຈຳ. ພະຍາກອນອາກາດແຕ່ 7 ໂມງຂອງວັນທີ 2 ຫາ 7 ໂມງຂອງວັນທີ 3 ກໍລະກົດ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ຈະມີຝົນຕົກໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 18 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ຈະມີຝົນຕົກໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 32 ອົງສາ. ນະຄອນຫຼວງວຽງຈັນຈະມີຝົນຕົກໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມລະຫວ່າງ 25 ຫາ 32 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຈະມີຝົນຕົກໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຫາໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 23 ຫາ 32 ອົງສາ. ແຂວງໄຊສົມບູນຈະມີຝົນຕົກໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຫາໜັກຫຼາຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 19 ຫາ 27 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະຕົກໃນລະດັບປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ຈະມີຝົນຕົກ ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມລະຫວ່າງ 14 ຫາ 25 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.